ທ່ານມັກມີອາການໜ້າລຳຄານເຫຼົ່ານີ້ບໍ່? ມັກເຈັບຫຼັງ, ເຈັບແອວເປັນປະຈຳ, ຖ່າຍເບົາບໍ່ສະດວກ, ຂາດວັກຂາດຕອນ, ມີອາການເຈັບບໍລິເວນທໍ່ປັດສະວະ, ບາງເທື່ອປັດສະວະຂຸ້ນ, ມີສີແດງເຈືອປົນ. ອາການເຫຼົ່ານີ້ເປັນສັນຍານເຕືອນວ່າ ທ່ານອາດກຳລັງເປັນໜິ້ວໂດຍບໍ່ຮູ້ໂຕ. ເມົ້າຕາຄວາຍ ລາຊາແຫ່ງສະໝຸນໄພທຳມະຊາດ ຊ່ວຍປິ່ນປົວ ແລະ ປ້ອງກັນໜິ້ວໂດຍບໍ່ຕ້ອງຜ່າຕັດ. ເມົ້າຕາຄວາຍ ເປັນຢາພື້ນເມືອງສະກັດຈາກສະໝຸນໄພທຳມະຊາດ ຊ່ວຍປິ່ນປົວໜິ້ວລະບົບປັດສະວະ ປະກອບມີ ໜິ້ວໝາກໄຂ່ຫຼັງ, ໜິ້ວທໍ່ສົ່ງໄຂ່ຫຼັງ, ໜິ້ວພົກຍ່ຽວ, ໜິ້ວປັດສະວະ, ປິ່ນປົວໜິ້ວຖົງບີ ແລະ ຖົງບີອັກເສບ. ພິເສດ ແມ່ນສາມາດປ້ອງກັນການກັບມາເປັນຄືນຂອງໜິ້ວຫຼັງການຜ່າຕັດ. ຢາພື້ນເມືອງເມົ້າຕາຄວາຍ ໄດ້ມີເລກທະບຽນຮອງຮັບຈາກກົມອາຫານ ແລະ ຢາແລ້ວ. ຂອງແທ້ຕ້ອງມີພາສາລາວ ແລະ ເປັນກາບໍລິສັດການຢາ SNC ເທົ່ານັ້ນ. ເມົ້າຕາຄວາຍ ລາຊາແຫ່ງສະໝຸນໄພທຳມະຊາດ ຊ່ວຍປິ່ນປົວ ແລະ ປ້ອງກັນໜິ້ວໂດຍບໍ່ຕ້ອງຜ່າຕັດ. ນຳເຂົ້າ ແລະ ຈັດຈຳໜ່າຍໂດຍບໍລິສັດການຢາ SNC ຈຳກັດ. ມີຂາຍຕາມຮ້ານຂາຍຢາທົ່ວໄປ. ສອບຖາມຂໍ້ມູນເພີ່ມເຕີມ ໂທ 020 2339 3234.